ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ກໍມາພົບກັບສາວບິວຄືເກົ່າ ທາງຊ່ອງສາວບິວຄົນບ້ານປ່າເນາະ. ກະສະບາຍດີທຸກຄົນທຸກຄົນເດີ ຫຼືວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼືທາງຕ່າງປະເທດ ສາວບິວກໍຂໍກາບທັກທາຍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ມື້ນີ້ກໍບັນຍາກາດກໍອົບອ້າວພີ່ນ້ອງ ຫຼັງຈາກທີ່ມື້ຄືນນີ້ນະຝົນຕົກພີ່ນ້ອງ ຝົນຕົກກໍບໍ່ແຮງດອກທຸກຄົນ ພໍດີອ້າວຫັ້ນແຫຼະເນາະ. ຕອນນີ້ກໍອ້າວ ອ້າວທຸກຄົນເອີຍ ເຫື່ອແຕກເຫື່ອແຕນເນາະ. ກໍມື້ນີ້ກໍຢູ່ເມືອໄຮ່ເມືອນາຄືເກົ່າທຸກຄົນເອີຍ. ໝູກໍຮອດບໍ່ມີສຽງ ມື້ນີ້ນອນພີ່ນ້ອງ ຍັງບໍ່ທັນໄດ້ລຸກເນາະ ເພາະວ່າຜູ້ເຈົ້າກໍຍັງບໍ່ທັນໄດ້ໄປກວນເພິ່ນເດ້. ເພາະວ່າສາວບິວນະກໍເກືອເພິ່ນແຕ່ເຊົ້າ ລ້າງຂີ້ມົງຂີ້ໝູເພິ່ນຫັ້ນແຫຼະພີ່ນ້ອງ ລ້າງຂີ້ໃຫ້ເພິ່ນເນາະ. ອາກາດດີ ເພິ່ນກໍພາກັນນອນພີ່ນ້ອງ. ຝົນກະຕົກບໍ່ແຮງທຸກຄົນເອີຍ ບໍ່ໄດ້ກິນກົບກິນອຶ່ງດອກເນາະ. ປົກກະຕິນີ້ຝົນຕົກນີ້ສາວບິວຊິໄດ້ກິນກົບກິນຂຽດແຫຼະພີ່ນ້ອງ ກິນອຶ່ງແຫຼະເນາະ. ຝົນຕົກແຮງກະອຶ່ງກະອອກເດ້ພີ່ນ້ອງ. ກະສະບາຍດີ FC ທຸກຄົນເດີ. ຫຼັງຈາກທີ່ເຮັດຄອກໝູແລ້ວກະລ້ຽງໝູເນາະພີ່ນ້ອງ ກະເຖິງວ່າໂອເຄຢູ່ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິຫຼຸບຫຼືຊິໄດ້ ກະຢ່າມັນພີ່ນ້ອງ. ເຂົາກໍໄດ້ເດືອນໜຶ່ງກັບ 17 ມື້ພີ່ນ້ອງ ເພິ່ນວ່າ 3 ເດືອນກໍໄດ້ໃຫ້ຂາຍອອກແລ້ວພີ່ນ້ອງເອີຍ. ສາວບິວກໍບໍ່ຮູ້ວ່າຊິຫຼຸບຫຼືຊິໄດ້ເນາະ. ຕອນນີ້ກະກຳລັງເຮັດຄອກໄກ່ພີ່ນ້ອງ ຄອກໄກ່ຄອກເປັດ ເພາະວ່າໃກ້ຊິລົງນາແລ້ວແຫຼະພີ່ນ້ອງເອີຍ. ກະເຮັດຄອກເປັດຄອກໄກ່ ຂັງເປັດຂັງໄກ່ຫັ້ນແຫຼະ ຈັກໜ້ອຍສາວບິວພັດຫວ່ານເຂົ້າຫັ້ນນະພີ່ນ້ອງ ແລະຢ້ານມັນໄປນາຄົນຫັ້ນແຫຼະເນາະ ຢ້ານມັນໄປລົງເຂົ້າລົງອີ່ຫຍັງເພິ່ນຫັ້ນນະທຸກຄົນເອີຍ. ກໍເລີຍເຮັດຄອກໄວ້ເນາະ ດຽວນີ້ນະກຳລັງເຮັດຢູ່ ກໍຍັງບໍ່ແລ້ວດອກພີ່ນ້ອງເອີຍ. ມື້ນີ້ກະຊິອອກມາຂອບບຸນຂອບຄຸນເນາະພີ່ນ້ອງ ຂອບບຸນຂອບຄຸນແຟນທາງເມກາເນາະພີ່ນ້ອງ ເພິ່ນກະໄດ້ຊື້ທີ່ດິນໃຫ້ເນາະພີ່ນ້ອງເນາະ ຊື້ທີ່ດິນໃຫ້ສາວບິວ ທີ່ໜຶ່ງເນາະພີ່ນ້ອງ ຫຼືວ່າແປງໜຶ່ງບໍພີ່ນ້ອງ ສາວບິວກໍເວົ້າບໍ່ເປັນເນາະ. ກໍຕ້ອງຂອບບຸນຂອບຄຸນເພິ່ນຫຼາຍໆເດີ ທີ່ເພິ່ນກໍໄດ້ສົ່ງເງິນມາໃຫ້ສາວບິວຊື້ທີ່ເນາະພີ່ນ້ອງ. ກໍປະມານຕົກຢູ່ 3,000 ປາຍເນາະພີ່ນ້ອງ 3,000 ປາຍຫຼຽນເນາະ. ເພິ່ນກໍຝາກເງິນມາໃຫ້ສາວບິວ ຕອນຕະບິດນະ ເພິ່ນກໍຝາກມາກ່ອນນະ 1,500 ຫຼຽນພີ່ນ້ອງ ແລ້ວກໍມື້ວານນີ້ເພິ່ນກໍຝາກມາອີກພີ່ນ້ອງ ມື້ວານນີ້ເພິ່ນກໍຝາກມາອີກ 1,000 ເນາະພີ່ນ້ອງ 1,000 ຫຼຽນເນາະ ແຕ່ກໍຍັງບໍ່ທັນໄດ້ຄົບພີ່ນ້ອງ ກໍທະຍອຍໃຫ້ເຈົ້າຂອງດິນເພິ່ນໄປກ່ອນພີ່ນ້ອງ. ສາວບິວນະບໍ່ໄດ້ຖອກເບິດບາດດຽວດອກພີ່ນ້ອງເອີຍ ຖອກທີລະໜ້ອຍທີລະພັນເນາະ. ຕອນຝາກຕະບິດເພິ່ນກະ ສາວບິວກະເອົາໄປໃຫ້ເພິ່ນແລ້ວພີ່ນ້ອງ 1,500 ຫຼຽນເນາະ. ມື້ນີ້ສາວບິວກໍຊິເອົາໄປໃຫ້ເພິ່ນອີກ 1,000 ພີ່ນ້ອງ 1,000 ຫຼຽນເນາະ. ມື້ວານນີ້ໄປເອົາມາເປັນທີ່ຮຽບຮ້ອຍແລ້ວ ກໍຕ້ອງຂອບບຸນຂອບຄຸນແຟນເພິ່ນຫຼາຍໆເດີ ທີ່ເພິ່ນຢູ່ເມກາເນາະ. ຂອບບຸນຂອບຄຸນເພິ່ນທີ່ຊື້ທີ່ໄວ້ສ້າງບ້ານເນາະພີ່ນ້ອງ ແຕ່ກໍບໍ່ຮູ້ວ່າຊິເຮັດຫຼືບໍ່ເຮັດກໍຍັງບໍ່ຮູ້ເນາະພີ່ນ້ອງ ແຕ່ກໍຊື້ທີ່ໄວ້ເນາະ. ຕອນເພິ່ນຢາກຂາຍ ສາວບິວກໍຊື້ມ້ຽນພີ່ນ້ອງ ຖ້າເຮົາມີເງິນມີທຶນ ເຮົາກໍຊິສ້າງບ້ານພີ່ນ້ອງເອີຍ ແຕ່ກໍຍັງບໍ່ຮູ້ເນາະ ຍັງບໍ່ຮູ້ວ່າຕອນໃດທຸກຄົນເອີຍ. ຕອນນີ້ສາວບິວກໍຊິຊື້ທີ່ໄວ້ກ່ອນພີ່ນ້ອງເອີຍ ກໍຂອບບຸນຂອບຄຸນເພິ່ນຫຼາຍໆເດີ. ສາວບິວກໍດີໃຈເນາະພີ່ນ້ອງ ບໍ່ວ່າຊິຊັບພອດເລື່ອງລ້ຽງໝູ ລ້ຽງເປັດ ລ້ຽງໄກ່ເນາະພີ່ນ້ອງ. ຕອນນີ້ກໍເຂົ້າໂຄງການທີ່ຊິລ້ຽງໄກ່ລາດຂາຍເນາະພີ່ນ້ອງ. ຕອນນີ້ກໍກຳລັງເຮັດຢູ່ພີ່ນ້ອງ ກຳລັງເຮັດຄອກຢູ່ຕອນນີ້ເນາະ. ກໍຍັງບໍ່ຮູ້ວ່າຊິເປັນຈັ່ງໃດພີ່ນ້ອງເອີຍ ຈັກຊິໄດ້ບໍ່ໄດ້ກໍໂອເຄພີ່ນ້ອງເອີຍ. ສາວບິວກໍຊິເຮັດໄປນີ້ແຫຼະເນາະ ກໍຂອບບຸນຂອບຄຸນເພິ່ນຫຼາຍໆທີ່ເພິ່ນຊັບພອດພີ່ນ້ອງເອີຍ. ກໍສາວບິວກໍດີໃຈເນາະທີ່ໄດ້ທີ່ເປັນຂອງຕົວເອງເນາະພີ່ນ້ອງເນາະ. ສາວບິວກໍບໍ່ຄິດວ່າຊິໄດ້ເປັນຂອງຕົວເອງເດ້ພີ່ນ້ອງເອີຍ. ກໍພໍມາຮອດມື້ນີ້ ສາວບິວກໍດີໃຈທີ່ເພິ່ນຊື້ທີ່ໃຫ້ສາວບິວເນາະພີ່ນ້ອງ. ກໍຂອບບຸນຂອບຄຸນເພິ່ນຫຼາຍໆເດີພີ່ນ້ອງເອີຍ. ໃຫ້ເພິ່ນຫາເງິນຫາຄຳ ໃຫ້ຈະເລີນຮຸ່ງເຮືອງເນາະພີ່ນ້ອງເນາະ. ກະມື້ນີ້ສາວບິວກໍຊິເອົາເງິນໄປໃຫ້ເພິ່ນພີ່ນ້ອງ ຄ່າທີ່ເນາະ 1,000 ຫຼຽນເນາະພີ່ນ້ອງ. ສາວບິວກໍດີໃຈພີ່ນ້ອງເອີຍ ສາວບິວກໍດີໃຈທີ່ໄດ້ທີ່ເປັນຂອງຕົວເອງແລ້ວເນາະ. ເອົາໄວ້ບັດມີເງິນມີຄຳ ສາວບິວກໍຊິໄວ້ປຸກເຮືອນ ປຸກອີ່ຫຍັງກໍແລ້ວໄປເນາະພີ່ນ້ອງ ເພື່ອທີ່ຊິໄດ້ເປັນຂອງຕົວເອງພີ່ນ້ອງເອີຍ. ແດດແຮງໆ ພີ່ນ້ອງ ແດດເອົາແທ້ເອົາວ່າເນາະ ແນມອອກໄປແສບຮອດຕາທຸກຄົນເອີຍ. ມື້ນີ້ນະກໍບຸນບ້ານຫ້ວຍຍາງເນາະພີ່ນ້ອງ ບຸນບ້ານຂ້ອຍເອງເນາະ ແຕ່ວ່າທີແລກວ່າເພິ່ນຊິລົ້ມງົວຫັ້ນແຫຼະ ງົວເພິ່ນ ຈັບບໍ່ໄດ້ ກໍເລີຍບໍ່ໄດ້ກິນພີ່ນ້ອງ ກໍເລີຍບໍ່ໄດ້ຈັກພູດເລີຍເນາະ. ແດດເອົາແທ້ເອົາວ່າພີ່ນ້ອງເອີຍ. ດຽວສາວບິວກໍຊິໄປເບິ່ງຄອກເປັດຄອກໄກ່ ແລ້ວກໍພາໄປເບິ່ງໝູເນາະພີ່ນ້ອງ. ຂອບບຸນຂອບຄຸນເພິ່ນຫຼາຍໆເດີ ທີ່ເພິ່ນຊັບພອດຄອບຄົວເຮົາເນາະພີ່ນ້ອງ. ກໍຂອບບຸນຂອບຄຸນເພິ່ນຫຼາຍໆ. ດຽວຊິພາໄປເບິ່ງຄອກໄກ່ພີ່ນ້ອງ. ຄອກໄກ່ນີ້ກໍຊິເຮັດໄຮ່ໃຫຍ່ສອງໄຮ່ນີ້ ຄືບໍ່ໄດ້ເຮັດນາພີ່ນ້ອງ ກໍຄືຊິປະໃຫ້ປາລົງມາຫຼິ້ນເນາະ ແລ້ວຊິໄຖ ແລ້ວຊິເອົາຜັກບົ້ງທີ່ເປັນເຄືອນະມາປູກພີ່ນ້ອງ ມາຫວ່ານໃສ່ເນາະ ໄວ້ພັກໃຫ້ໝູໃຫ້ເປັດໃຫ້ໄກ່ກິນເດ້ພີ່ນ້ອງ. ອັນນີ້ຊິເປັນຄອກໄກ່ກັບຄອກເປັດ ແລ້ວກໍຊິໄປມ້າງເອົາແປ້ນ ຫຼືວ່າໄມ້ຢູ່ໃນຄອກ ຢູ່ໃນຮ້ານເພີຫັ້ນແຫຼະພີ່ນ້ອງ. ສາວບິວກໍບໍ່ໄດ້ຂາຍເຄື່ອງດອກພີ່ນ້ອງເອີຍ ມັນບໍ່ພໍຊິໄດ້ເນາະ. ເຄື່ອງຂອງກໍແພງ ເຮົາຊື້ໄດ້ ເຮົາໄປຂາຍ ບັດໄປຊື້ເພິ່ນພັດບໍ່ໄດ້ຫັ້ນນະພີ່ນ້ອງ. ສາວບິວກໍເລີຍ ໂອ້ຍ ວ່າລ້ຽງເປັດລ້ຽງໄກ່ຂາຍຢູ່ນາດີກວ່າພີ່ນ້ອງ ຢູ່ກັບເປັດກັບໄກ່ມັນສະບາຍໃຈກວ່າເນາະ. ເຮົາເກືອມັນແລ້ວ ເຮົາຢາກໄປໃສກໍໄດ້ໄປເດ້ພີ່ນ້ອງ. ຄັນເປີດຮ້ານແລ້ວ ແລ້ວບໍ່ໄດ້ໄປໃສເດ້ ກໍນັ່ງຖ້າເພິ່ນມາຊື້ຫັ້ນແຫຼະເນາະພີ່ນ້ອງ. ສ່ວນຫຼາຍກໍຊິບໍ່ໄດ້ຂາຍປານໃດດອກພີ່ນ້ອງເອີຍ ຄົນຄ້າຄົນຂາຍກໍຫຼາຍ ເພາະວ່າມັນເປັນຊ່ວງບໍ່ໄດ້ເຮັດວຽກຫັ້ນນະພີ່ນ້ອງ. ເດ້ ກຳລັງເອົາໄມ້ຂຶ້ນ. ມື້ນີ້ນະຊິໄປ ພາກັນໄປມ້າງເອົາຮ້ານເພີມາ ສັງກະສີ ແລະ ແປ້ນແດ່ພີ່ນ້ອງ ມາມຸງນີ້ແຫຼະເນາະ. ກະສາວບິວກໍຟ້າວເຮັດຫັ້ນແຫຼະ ເພາະວ່າຢ້ານເປັດຢ້ານໄກ່ລົງກິນເຂົ້າເພິ່ນນີ້. ນາສອງໄຮ່ໃຫຍ່ນີ້ ສາວບິວກໍຊິບໍ່ໄດ້ເຮັດພີ່ນ້ອງນີ້ ກະມາແປງໃຫ້ປາຂຶ້ນແຕ່ໜອງໃຫຍ່ຫັ້ນແຫຼະເນາະ. ຮົ້ວສາວບິວກໍວ່າຊິເຮັດອ້ອມເອົາແຕ່ບ່ອນທີ່ຊິລ້ຽງເປັດລ້ຽງໄກ່ ແລ້ວກະບໍ່ໃຫ້ເປັດໃຫ້ໄກ່ຫັ້ນນະພີ່ນ້ອງ ບໍ່ໃຫ້ເປັດໃຫ້ໄກ່ອອກໄປນອກເນາະ. ເດ້ ອັນນີ້ກະດຸດໃຫ້ປາຂຶ້ນມາແຕ່ພຸ້ນລະ ແຕ່ໜອງໃຫຍ່ພຸ້ນເນາະ. ສອງໄຮ່ໃຫຍ່ນີ້ກະຊິບໍ່ໄດ້ເຮັດທຸກຄົນ ກະຊິມາເຮັດແຕ່ນາແມ່ພຸ້ນແຫຼະເນາະ ໃຫ້ເພິ່ນມາດຸດມື້ນະເນາະ. ອັນນີ້ກໍຊິເປັນໜ້າທາງ ໜ້ານ້ຳຂຶ້ນ ປາຂຶ້ນມາແຕ່ໜອງໃຫຍ່ຫັ້ນແຫຼະພີ່ນ້ອງ. ອັນນີ້ສາວບິວຊິເອົາຜັກບົ້ງມາຫວ່ານ ຊື້ເອົາຜັກບົ້ງຖົງໃຫຍ່ຫັ້ນພີ່ນ້ອງ ຜັກທີ່ມັນເປັນເຄືອນະ ເອົາມາຫວ່ານເນາະ. ຄັນມັນລາມເຄືອ ເຮົາກໍໄດ້ພັກໃຫ້ເປັດໃຫ້ໝູກິນຫັ້ນນະ ບິດໃຫ້ໝູກິນທຸກຄົນ. ປ່ຽນລະຂີ້ໝູ ນ້ຳຂີ້ໝູນີ້ ຈັກໜ້ອຍປາຂຶ້ນມາກິນແລ້ວພີ່ນ້ອງ ກຳນ້ຳເຕັມໜອງ. ກະຖ້າເບິ່ງນຳກັນທຸກຄົນວ່າປີນີ້ຊິເຕັມບໍ່ເນາະ ເພາະວ່າເຮົາຂົ້ວແລ້ວ ນີ້ທຸກຄົນ ຂົ້ວໃຫ້ປາຂຶ້ນມາເນາະ. ດຽວຊິໄປເບິ່ງທີມງານໝູກ່ອນ. ນີ້ ຕື່ນຮອດຜູ້ເຈົ້າຕົວເອງເນາະ ນອນທຸກຄົນ ສັກຢາໃຫ້ສອງມື້ ບຸນ ເພິ່ນໂຄສະນາ ເພິ່ນປະກາດບຸນເນາະທຸກຄົນ. ນີ້ເດ້ ອັນນີ້ຫາກໍໄດ້ເດືອນໜຶ່ງກໍ 17 ມື້ພີ່ນ້ອງ. ຈັກນ້ອຍຈັກໃຫຍ່ເນາະ ຖ້າສາວບິວເຫັນຄູ່ມື້ກໍບໍ່ໄດ້ໃຫຍ່ເດ້ພີ່ນ້ອງ. ຄັນດົນໆຈຶ່ງມາເບິ່ງ ເພິ່ນກໍຄືວ່າຕຸ້ຍເນາະ. ເດ້ ມື້ນີ້ກໍບຸນບ້ານ ບຸນຫຼັກບ້ານພີ່ນ້ອງ ບຸນສຸດທ້າຍຂອງປີນີ້ ແລ້ວກໍລົງໄຮ່ລົງນາທຸກຄົນເອີຍ. ນີ້ ເພິ່ນຮ້ອນ ສາວບິວຊິອາບນ້ຳໃຫ້ເພິ່ນ ນອນ ເຊົ້າໂພໆ. ບຸນບ້ານກໍບໍ່ມີຫຍັງດອກພີ່ນ້ອງ ບໍ່ໄດ້ມີຫຍັງຫຼາຍເນາະ. ອໍ ແມງວັນຕອມບາດເພິ່ນເລີຍ ນີ້ໂຄມກັນທຸກຄົນເລີຍ ໂຄມກັນໝຸ່ນເບິດກະຕົນກະໂຕນະ. ໂຕຂາວນະຊິເຫັນຄັກນະ ນອນ. ຈັ່ງໃດຂ້ອຍກໍມາອາບນ້ຳໃຫ້ເພິ່ນ ແຕ່ເພິ່ນຮ້ອນພຸ້ນ ມັນອ້າວນະພີ່ນ້ອງ ມັນຮ້ອນ ມັນກໍບໍ່ໄດ້ແດດ ແຕ່ວ່າມັນອ້າວ ມັນເປັນອົບອ້າວ ໃດກໍບໍ່ຮູ້ ມັນເປັນສີເມື່ອຍໆ. ມື້ນີ້ເປັນມື້ສີເມື່ອຍໆທຸກຄົນ. ມື້ນີ້ເປັນມື້ທີ່ສາວບິວດີໃຈທີ່ສຸດພີ່ນ້ອງເອີຍ. ລີດລ້າງອອກ ຂ້ອຍຢູ່ລ້າງໃຫ້ແຕ່ເຊົ້າພຸ້ນເດ້. ຕອນນີ້ກໍມັນຊິບ່າຍຊິທ່ຽງແລ້ວເດ້ ຂ້ອຍຍັງບໍ່ທັນໄດ້ລ້າງໃຫ້ພວກເພິ່ນ. ນີ້ສາວນີ້ອ້ວນກວ່າໝູ່ນີ້ ກິນຫົວອາຫານກະເກັ່ງມັນພີ່ນ້ອງ. ເບິ່ງຊິຄືບໍ່ໄດ້ຕູ້ເອີຍທຸກຄົນເອີຍ. ໂອ້ ອີເລ່ຢູ່ ໄວ້ເຮັດແມ່ພັນມັນເນາະ. ລ້ຽງໃຫຍ່ແລ້ວກໍບໍ່ຢາກຂາຍແລ້ວພີ່ນ້ອງ ແພງມັນເນາະ. ມັນເປັນຕາແພງເລີຍພີ່ນ້ອງ ມັນຮູ້ເນາະ ມັນບໍ່ດື້ຫັ້ນນະ. ຄັນສາວວ່າຊິຮູ້ແລ້ວ ສາວບິວບໍ່ຢາກຂາຍແລ້ວໄດ໋ພີ່ນ້ອງ. ໂຕໜຶ່ງຫາສາວບິວປ່ອຍ ເພາະວ່າໃສ່ມັນລົງຫຳ ມັນເຫງົາ ກໍເລີຍປ່ອຍ ປ່ອຍບັດຄືບໍ່ໄດ້ເຫງົາ. ອັນນີ້ຊິເປັນລູກໝູນ້ອຍຂ້ອຍ ບໍ່ໄດ້ຂາຍເດ້ພີ່ນ້ອງ ຂ້ອຍຊິເອົາໄວ້ລ້ຽງເອງເນາະ. ມັນບໍ່ຫຼາຍເດ້ພີ່ນ້ອງ ກໍຢາກໄດ້ມາອີກຈັກສີ່ຫ້າໂຕ ມາເປັນໝູ ມັນເປັນ 10 ໂຕຫັ້ນນະພີ່ນ້ອງ. ເພິ່ນຂາຍໂຕລະ 1000 ບາດພຸ້ນເດ້ພີ່ນ້ອງເອີຍ. ສ່ຳນີ້ຢ້ານ 1200 ສ່ຳນີ້ນະ. ຂ້ອຍເຫັນອັນແມ່ຄ້າເພິ່ນມາຫາຊື້ເອົາເມືອລ້ຽງ 1200 ລາວວ່າ. ປ້າໂທ້ ຄັນນ້ອຍໆຈ່ອຍໆ ໄດ້ຢູ່ 1000. ເຮົາກໍເບັງສັກຢາໃຫ້ມັນ ແລ້ວກະເກືອຫົວອາຫານພີ່ນ້ອງເອີຍ. ຍັງບໍ່ໄດ້ອາບນ້ຳໃຫ້ມື້ນີ້. ໂອເຄພີ່ນ້ອງ ສຳລັບຄລິບນີ້ ສາວບິວກໍຊິຂໍຈົບຄລິບເອົາໄວ້ສ່ຳນີ້ເດີພີ່ນ້ອງ. ພໍ້ກັນຄລິບໃໝ່ ອອກມາຂອບບຸນຂອບຄຸນແຟນທາງເມກາເນາະ ທີ່ເພິ່ນກະຊື້ທີ່ໃຫ້ ແລ້ວກະທຳທຶນລ້ຽງໝູພີ່ນ້ອງ ລ້ຽງໝູ. ແລ້ວກະຝົນຕົກຈັກໜ້ອຍ ສາວບິວກໍຊິເອົາປາລົງພີ່ນ້ອງເດ້. ໜອງປາກະນ້ຳບໍ່ເຕັມຈັກເທື່ອ ນ້ຳປະມານພຽງງົວຢືນຫັ້ນແຫຼະ ແຕ່ລະປີ. ປີນີ້ໃຫ້ມັນຂຶ້ນສູງໆຫັ້ນນະພີ່ນ້ອງ ເອົານ້ຳເຂົ້າ. ໂອເຄເດີພີ່ນ້ອງເນາະ ພໍ້ກັນຄລິບໜ້າເດີ. ຜູ້ຄອກໝູຂ້ອຍກະ ສາວບິວຍັງຊິເຮັດຢູ່ເດີພີ່ນ້ອງ ຄອກໝູ. ຊິເຮັດຂ້າງກົກໝາກມ່ວງພີ້ແຫຼະ ຂ້າງໝາກມ່ວງພີ້.